ນີ້ແຕ່ເຮົາຊວນດິນຫຍັບມາໜ້ອຍໜຶ່ງນີ້ນະ ຊວນດິນມາຫຍັບມາໜ້ອຍໜຶ່ງ ພໍໄດ້ເຈາະແລ້ວກະ ພໍໄດ້ໃຫ້ເພິ່ນ ພໍໄດ້ເຈາະກ່ອນຊີ້ນະ. ໂດຍ. ຖ້າວ່າເຮົາຊິໄປຖ້າເພື່ອເຮືອນເພື່ອຊານແລ້ວ ມັນດົນເດ້. ເອົ້າເນາະຊ່າງ. ໂອເຄ ໂອເຄ. ຫັ້ນນະ. ມື້ອື່ນເດີນງານແລ້ວບໍ່ມື້ນີ້? ຮະ? ມື້ອື່ນອອກງານແລ້ວບໍ່? ບໍ່ ກະເລີ່ມເລີຍແຫຼະນີ້ ເລີ່ມຊວນເລີຍແຫຼະນີ້. ບໍ່ ເນາະ. ໂອ້ຍ ບໍ່ຍາກເດ້. ກະຖາມລາວແລ້ວມື້ວານນີ້ ລາວວ່າ ຖ້າວ່າເຈາະກະເຈາະໝ່ອງນີ້ ລາວວ່ານະ. ບ່າວລາວລາວກະບອກແລ້ວ ຫາກຖາມບ່າວລາວແລ້ວມື້ວານນີ້. ໂອ້ ແຊບເນາະ ສະຫວ່າງເນາະ. ຫາກເຫຼືອແຕ່ໜ້າ ຖາມລາວວ່າ ລາວວ່າເຮັດແລ້ວເບິດກ່ອນຊີ້ນະ ເຮັດ ເອົາດິນເອົາລອນຫຍັງ ຢາຍດິນແລ້ວຮຽບຮ້ອຍແລ້ວຈັ່ງເຈາະຊີ້ນະ. ວ່າມັນຊ້າໂພດ ມັນດົນໂພດຫັ້ນນະ ແຕ່ວ່າເຮົາກໍຢາກໃຫ້ງານແລ້ວແດ່ຊີ້ນະ ວ່າຊັ້ນ ກໍຢາກເຈາະໃຫ້ມັນແລ້ວຫັ້ນນະ ກໍເລີຍວ່າ ຢືມລໍ້ວ່າ ແມ່ນ. ໂອ້ ເຈາະນ້ຳອີກໄດ້. ແມ່ນ ເຈາະນະ ຮະ ຕົ້ນດິງອອກກ່ອນ ເພາະວ່າເຈາະໄດ້ເຈາະນ້ຳກ່ອນຫັ້ນນະ ເຮົາກໍໃຫ້ເພິ່ນໃສ່ອັນ ໃສ່ຫຍັງວະ ໃສ່ທໍ່ຍາວຂຶ້ນເພື່ອໄວ້ເນາະ ເພື່ອວ່າເຮົາຖົມດິນຖົມຫຍັງແລ້ວກໍມັນສູງຂຶ້ນອີກຊີ້ນະ. ເລື່ອງທໍ່ໂຕນີ້ບໍ່ມີບັນຫາດອກໂຕນີ້ເນາະ ໄປເຈາະໃຫ້ນ້ຳ ໃຫ້ນ້ອງເພິ່ນໃຊ້ກ່ອນແມ່ນບໍ່ແຫຼະເນາະ. ເພາະວ່າຄັນວ່າບໍ່ມີງົບຍັງວ່າອີກແບບໜຶ່ງເນາະ ແຕ່ຍັງວ່າລາວຖ້າໄປເລື້ອຍແມ່ນບໍ່ລະ. ພ້ອມຮຽບຮ້ອຍແລ້ວ. ເຮົາມີງົບແລ້ວກໍເລີຍວ່າຢາກເຈາະໃຫ້ມັນແລ້ວຢູ່ນະ ກໍຢາກໃຫ້ນ້ອງເພິ່ນໄດ້ໃຊ້ຫັ້ນແຫຼະ ບໍ່ໄດ້ໃຊ້. ຂັ້ນຕ່ຳກໍຈັກ 2 ອາທິດພຸ້ນແຫຼະນີ້. ຄິດວ່າເດ້. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາອີກ ບັດນີ້ກະຢູ່ບ້ານນ້ອງໂອຄືເກົ່າເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນຄືເກົ່າພີ່ນ້ອງເອີຍ. ຢູ່ໜ້າເຮືອນໜ້າຊານນ້ອງໂອເນາະ. ໂອ້ ທາງຊ່າງເພິ່ນກຳລັງທາສີຢູ່ພີ່ນ້ອງເອີຍເນາະ. ເບິ່ງໂທ້ ຄັກອີ່ຫຼີອັນນີ້ເນາະ ສີແດງອ່ອງຕອງ. ຄວາມແຕກຕ່າງພີ່ນ້ອງເອີຍເນາະ ຄວາມແຕກຕ່າງໂຕທາກັບໂຕບໍ່ທາເນາະ ມັນກໍຊິເປັນປະມານນີ້. ນີ້ເພິ່ນເອີ້ນສີຫຍັງນີ້ຊ່າງ? ເພິ່ນເອີ້ນວ່າສີຫຍັງນີ້? ສີເຫຼືອງບໍ່? ສີເຫຼືອງໆເນາະ ແຫ້ງໄວເນາະ. ທາລົງໄປແລ້ວກືນເລີຍ. ນ້ຳມັນເຈົ້າໄປກັບມາ ກໍໄດ້ນະນີ້. ຮະ? ມັນແຫ້ງໄວ ແຫ້ງໄວເນາະ ກືນໄວ. ມັນບໍ່ສີນ້ຳມັນບໍ່? ມັນເປັນສີວ່າກືນ ກົມກືນໄປນຳໄມ້ເລີຍ. ທາກໍງ່າຍເນາະ. ມັນກໍບໍ່ເປື້ອນໄດ້ແບບນີ້ເນາະ. ເຮົາບໍ່ຄືສີນ້ຳມັນ ສີນ້ຳມັນເຄືອບເລີຍ ມັນກໍເປື້ອນ. ສີນີ້ມັນກືນເຂົ້າໄປໃນເນື້ອໄມ້ເລີຍ. ສີໄປຊີ້ກໍຄັກຢູ່ ໄປຊີ້ ມັນກໍບໍ່ເປັນຫຍັງດອກ. ນີ້ເຮົາທາໄປມັນກໍແຫ້ງເລີຍນະ. ມັນກໍບໍ່ໄດ້ຕິດມື. ພີ່ນ້ອງເອີຍ ຊື່ແນວໃດວ່າສີເພິ່ນນະບໍ່? ມັນເປັນກາແນວໃດສີອັນນີ້ນະ? ຄືບໍ່ເຄີຍເຫັນ. ສີສະແລັກບໍ່ນີ້ນະ? ໂອ້ ຄືບໍ່ມີກິ່ນມີຫຍັງເນາະ? ບໍ່ມີກິ່ນ ມັນບໍ່ແມ່ນທິນເນີ. ໂອ້ ເຮົາບໍ່ໄດ້ໃສ່ທິນເນີເນາະ. ມັນເປັນແຕ່ເປັນສີໂລດນະ ບໍ່ແລ້ວກະເນາະ. ອໍ ໂດຍໆ ພີ່ນ້ອງເອີຍ. ເພິ່ນແລ້ວເພິ່ນຖ່າຍຄລິບແລ້ວເມັນແດ່. ຮະ? ໃສ? ເອົານ້ຳມັນໃສ່ ເອົານ້ຳມັນໃສ່. ດີແລ້ວມັນບໍ່ມີນ້ຳຈັ່ງບໍ່ເມົາ. ອ້າ ພີ່ນ້ອງເອີຍເນາະ ໂອ້ ຍັງຄືຮ້າຍແທ້ເນາະ. ສະບາຍດີ. ບໍ່ຮ້າຍເນາະ ຄືເຈົ້າຄົນຕີຕຶ້ມໆຢູ່ ພີ່ນ້ອງເອີຍ. ຕອກຫຍັງອັນນີ້ນະໂອ້? ຕອກນັອດນີ້ບໍ່? ເພິ່ນຫາກວດງານໄດ້ນະ. ໂອ້ ເພິ່ນເກັບງານບໍ່? ເກັບງານ. ໂດຍ ສະບາຍດີເດີບ່າວແອນ. ສະບາຍດີພີ່ນ້ອງເອີຍ. ວົງກົບກໍມີເບິດແຫຼະເນາະ. ຄົບເບິດຫັ້ນນະ ວ່າແລ້ວກະຄົບເບິດທຸກຢ່າງພີ່ນ້ອງເອີຍ. ທາສີແລ້ວກໍເອົາຂຶ້ນອີກ. ທາງເພິ່ນເຮັດຫຍັງລະ? ເພິ່ນຊິໃສ່ພັດລົມບໍ່? ແມ່ນ. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ກິນຫຍັງນະນ້ອງໂອ? ຮະ ກິນຊີ້ນ. ເອົາ ເພິ່ນບຸນຫຍັງອະ? ເອີ ເພິ່ນເຈາະນັອດແມ່ນບໍ່? ແມ່ນ. ໂອ້ ແຮງ ແຮງດີເນາະ ບາດດຽວຊອດເລີຍ. ເອີ ຂະໜາດເລີຍພີ່ນ້ອງເອີຍເນາະ ດຽວຊອດພຸດ ຄັກໆໆ ເປັນຫຍັງສັງກະສີ ມາມື້ໃດ? ຈັກເລີຍ. ເປັນຫຍັງແຈ້ງບໍ່? ແຕ່ວ່າວັດແທກຮຽບຮ້ອຍແລ້ວ ຮຽບຮ້ອຍ ມີແຕ່ຖ້າສັງກະສີນະ ມີແຕ່ຖ້າອັນຕອກມຸງເນາະ. ສະແດງວ່າວັດຕັດຄອນເລີຍ ເພາະໃດກໍຊ່າງເພິ່ນຢາກເອົາເທິງໆແລ້ວກ່ອນນະນີ້ເນາະ ບໍ່ໄດ້ພຸ້ນແຫຼະ ມັນຈັ່ງຮົມເນາະ ອາລົມແລ້ວມາໃສ່ຕົວນີ້ ເພິ່ນ ຈັ່ງລົງລຸ່ມ ໄປໄລ່ແຕ່ເທິງລົງລຸ່ມບັດນີ້ເນາະ. ຈົບແລ້ວ ດຽວນະ ມັນຕ້ອງເຮັດຄືຕັ້ງວ່າເຮັດແຕ່ເຊື່ອມເສົາຂຶ້ນໄປ ມັນແລ້ວເຮັດໄລ່ລົງມາບັດນີ້ເນາະ. ໂອ້ ເຮັດບໍ່ໄດ້ແມ່ນບໍ່? ແນວບໍ່ໄດ້ເນາະ ຄືບໍ່ເຮັດແຕ່ເທິງງໍລຸ່ມເລີຍ ຊິນັ່ງ ສ້າງວ່າໄປອີກແລ້ວວ່າແລ້ວເນາະ. ບໍ່ໃຫ້ເງິນກໍບໍ່ເອົາຊະ. ໂຕ ນ້ອງໂອ ເປັນໃດ ວ່າລາວເພິ່ນກັບແຫຼະ? ຂ້ອຍເຫັນຢູ່ ຖາມວ່າຊິເຈາະນ້ຳບາດານທາງໃດນະ ວານນີ້ຂ້ອຍເບິ່ງໃນຄລິບເຈົ້າ ເນາະ ວ່າຊິຖາມເພິ່ນນີ້ແຫຼະນີ້ ຖາມນ້ອງໂອນີ້ແຫຼະ ເຈົ້າໄດ້ດີບໍ່ໝ່ອງນັ້ນນະ? ເຈົ້າໄດ້ບໍ່? ລາວວ່າເຈົ້າໄດ້ບໍ່? ຊິເປັນຫຍັງບໍ່ ລາວກໍວ່າເຈົ້າ ເນາະ ລາວວ່າເຈົ້າມາເບິ່ງຢູ່ ມາເບິ່ງນີ້ ມາເບິ່ງ ຖ້າວ່າເຈົ້າໄດ້ ຂ້ອຍມີງານໃຫ້ເຈົ້າເຮັດນີ້ນະ. ເອົ້າ ອັນ ຖ້າວ່າ ບໍ່ ຖ້າວ່າເພິ່ນໃຫ້ເຈາະໝ່ອງນີ້ດີຫັ້ນນະ ຂ້ອຍຍັງບໍ່ທັນອ່ານເບິ່ງຄອມເມັນວ່າເພິ່ນ ມັນກໍໄດ້ຢູ່ແລ້ວຢູ່ໜ້າບ້ານເນາະ ເຮົາກໍບໍ່ໄດ້ເຈາະເລິກເນາະ ເຮົາກໍເຈາະແບບ ເຮົາເຈາະຮິມໆເນາະ ແມ່ນ ເຈາະຮິມເອົາ ເອີ ເຈາະຮິມເອົານີ້ເນາະ ເຮົາບໍ່ເຈາະໃນກາງ ນີ້ແຕ່ເຮົາສ່ວນດິນຫຍັບມາໜ້ອຍໜຶ່ງນີ້ນະ ສ່ວນດິນມາຫຍັບໜ້ອຍໜຶ່ງ ພໍໄດ້ເຈາະແລ້ວກໍ ເອີ ພໍໄດ້ໃຫ້ເພິ່ນ ພໍໄດ້ເຈາະກ່ອນຊີ້ຫັ້ນນະ. ໂດຍ ຖ້າວ່າເຮົາຊິໄປຖ້າເພື່ອເຮືອນເພື່ອຊານແລ້ວ ມັນດົນເດ້. ເອົ້າເນາະຊ່າງ ໂອເຄ ໂອເຄ ຫັ້ນນະ ມື້ອື່ນເດີນງານແລ້ວບໍ່ມື້ນີ້? ຮະ? ມື້ອື່ນອອກງານແລ້ວບໍ່? ບໍ່ ກະເລີ່ມເລີຍແຫຼະນີ້ ເລີ່ມສ່ວນເລີຍແຫຼະນີ້ ບໍ່ ເນາະ. ໂອ້ຍ ບໍ່ຍາກເດ້ ວ່າລາຍ ວ່າລາຍຊິບໍ່ຮ້າຍເຮົາບໍ່? ຈັກແຫຼະ ຢ້ານເພິ່ນມາບໍ່ໄດ້ຖ່າຍຄລິບບໍ່? ເອີ ບໍ່ ກໍຖາມລາວແລ້ວມື້ວານນີ້ ລາວວ່າ ຖ້າວ່າເຈາະກໍເຈາະໝ່ອງນີ້ ລາວວ່ານະ. ບ່າວລາວລາວກໍບອກແລ້ວ ຫາກຖາມບ່າວລາວແລ້ວມື້ວານນີ້ ໂອ້ ແຊບເນາະ ສະຫວ່າງເນາະ. ຫາກເຫຼືອແຕ່ ຖາມລາວວ່າ ລາວວ່າເຮັດແລ້ວເບິດກ່ອນຊີ້ນະ ເຮັດ ເອົາດິນເອົາລອນຫຍັງ ຢາຍດິນແລ້ວຮຽບຮ້ອຍແລ້ວຈັ່ງເຈາະຊີ້ນະ. ເພາະວ່າມັນຊ້າໂພດ ມັນດົນໂພດຫັ້ນນະ ແຕ່ວ່າເຮົາກໍຢາກໃຫ້ງານແລ້ວແດ່ຊີ້ນະ ວ່າຊັ້ນກໍຢາກເຈາະໃຫ້ມັນແລ້ວຫັ້ນນະ ກໍເລີຍວ່າ ຢືມລໍ້ວ່າ ແມ່ນ ໂອ້ ເຈາະນ້ຳອີກໄດ້ ແມ່ນ ເຈາະນະ ຮະ ມີເງິນແທ້ນີ້ ບໍ່ແມ່ນເງິນຂ້ອຍ ເງິນຜູ້ໃຫຍ່ຄືເກົ່າແລ້ວເນາະ ເງິນຜູ້ໃຫຍ່ນາ ພີ່ນ້ອງເອີຍ. ສ່ວນ ບໍ່ ມັນກໍສ່ວນບໍ່ຫຼາຍເນາະ ສ່ວນພໍດີແບບວ່າ ເອີ ໃຫ້ລາວດຶງເຊືອກຄືເກົ່າເດີ ມັນຈັ່ງເຫັນເດ້ ເພາະວ່າເຮົາຢ້ານມັນຖ້ວມພື້ນທີ່ນະ ເອີ ເນາະ ເອີ ຢ້ານມັນ ດຶງເຊືອກຕົວນີ້ໄດ້ ເຊືອກເກົ່າ ພໍດີວ່າ ບໍ່ ພໍດີລົດເພິ່ນມາເນາະ ຊິວ່າລົດເພິ່ນມາແມ່ນບໍ່ ເພິ່ນກໍຖອຍຫຼັງເຂົ້າຊີ້ແມ່ນບໍ່ ເຮົາກໍຢາກເອົາສ່ວນດິນດີກ ເພາະວ່າມັນເປັນພື້ນທີ່ເຈາະໄດ້ກໍເຈາະໄດ້ເລີຍຊີ້ນະເນາະ ມັນກໍໄດ້ຢູ່ແລ້ວວະ ເຈົ້າວ່າບໍ່? ແຄ່ເອົາຕີນລົດອັນຢຽບກາງແດດ ແລ້ວກໍເອົາອັນນັ້ນມັນຊຸບເຂົ້າຂ້າງ ສົມມຸດວ່ານ້ຳມັນກໍເພິ່ນບໍ່ໄດ້ ບໍ່ ມັນໄຫຼມັນຫຍັງກໍຢ່າ ມັນໄຫຼໄປທາງໃດບັດນີ້? ຄັນວ່າມັນບໍ່ມີຫ້ອງນ້ຳ ມັນກໍບໍ່ມີບັນຫາດອກ ຕາມທີ່ຄິດວ່ານະ. ບໍ່ ເພິ່ນວ່ານ້ຳແບບເວລາເພິ່ນ ຕອນເພິ່ນທັງຫັ້ນນະ ຕອນເພິ່ນເຈາະຫັ້ນນະ ມັນໄຫຼໄປທາງໃດກໍຢ່າມັນ ຕອນເພິ່ນເຈາະນະຕິ. ເອງມັນດອກ. ເອີ ນີ້ແຫຼະ ພີ່ນ້ອງເອີຍເນາະ ປ້າ ເພິ່ນແກ່ມານຳບໍ່ນ້ອງໂອນີ້ກະ ແມ່ນ ເອົາຫຍ້າເພັກມາອີກເນາະ ຂອງແຖມບໍ່ໄດ້ນະ 200,000 ພຸ້ນ ລົດໜຶ່ງບໍ່ເນາະ ໄດ້ຊ່ຳນີ້ຂອງແຖມນະ ບໍ່ໄດ້ເລີຍ ລອງຈັບເຊືອກເບິ່ງກ່ອນນະເນາະ ຈັບເຊືອກເບິ່ງຢູ່ ເຮົາຈັ່ງຊິໄດ້ຮູ້ວ່າມັນ ອໍ ຈະຖົມແລ້ວເຮີ້ຍ ບໍ່ຂຶ້ນ ຂຶ້ນຢູ່ບໍ່ນ້ອງໂອ? ຂາດຕັບ ຂາດເດ້ ສ່ວນບໍ່? ປາດອອກກ່ອນ ວ່າຢາກໄດ້ເຊືອກຫຍັງດຶງ ຮູ້ວ່າມັນ ດຶງຮູດເລີຍບໍ່? ເອີ ໄດ້ເລີຍເຮີ້ຍ ລັດເລີຍ. ຫາຢູ່ ມັດໄວ້ເລີຍ ປະມານນີ້ເນາະ ກໍປະມານນີ້ແຫຼະເນາະ. ຖ້າເຮົາຊິເຈາະຫ້ອງນີ້ກໍບໍ່ໄດ້ ມັນເຈາະເຮືອນໂພດບັດນີ້ ມັນຕ້ອງຢູ່ຈຸດນີ້ເນາະ ລະຫວ່າງແຖວນີ້ກັບແຖວນີ້ແຫຼະ ພໍດີ ແບບຄືເຮືອນແມ່ຕູ້ແກ້ວໃຊ່ເນາະ. ບໍ່ໄດ້ກໍຈອມຕົວນີ້ໂລດນະ ບໍ່ໄດ້ກໍມອງ ໂອກາດໜ້າ ໂອກາດໃນເພິ່ນໄດ້ໄຟຟ້າເນາະ. ແລ້ວກໍໃສ່ໄດ ແລ້ວກໍເຮັດຫ້ອງນ້ຳຢູ່ຫຼັງພຸ້ນໄດ໋ເນາະ. ບໍ່ ກໍເຮົາກໍຄ່ອຍ ເຮົາຊວນໄປກ່ອນ ຊວນດິ້ງອອກກ່ອນ ເພາະວ່າເຈາະໄດ້ເຈາະນ້ຳກ່ອນນະ ເຮົາກໍໃຫ້ເພິ່ນໃສ່ອັນ ໃສ່ຫຍັງວະ ໃສ່ທໍ່ຍາວ ຍາວຂຶ້ນເພື່ອໄວ້ເນາະ ເພື່ອວ່າເຮົາຖົມດິນຖົມຫຍັງແລ້ວກໍມັນສູງຂຶ້ນອີກຊີ້ນະ. ເລື່ອງທໍ່ຕົວນີ້ບໍ່ມີບັນຫາດອກ ຕົວນີ້ເນາະ ເຮົາສົບໃສ່ກໍໄດ້ ແຕ່ເຮົາບອກເພິ່ນ ເອີ ໃຫ້ມັນຍາວໜ້ອຍໜຶ່ງຊີ້ເນາະ ເພື່ອເຮົາດິນຖົມຊີ້ນະ. ເລີຍ ພີ່ນ້ອງເອີຍ ວ່າແສງກໍເພື່ອ ຄຳຄືວ່າເພິ່ນເຮັດແລ້ວຊີ້ນະ ມັນກໍດົນເຕີບ ເຮົາກໍຢາກເຈາະໃຫ້ນ້ຳ ໃຫ້ນ້ອງເພິ່ນໃຊ້ກ່ອນແມ່ນບໍ່ແຫຼະເນາະ. ເພາະວ່າຄັນວ່າບໍ່ມີງົບຍັງວ່າອີກແບບໜຶ່ງເນາະ ຍັງວ່າເຮົາຖ້າໄປເລື້ອຍແມ່ນບໍ່ລະ. ພ້ອມຮຽບຮ້ອຍແລ້ວ ເອີ ເຮົາມີງົບແລ້ວກໍເລີຍວ່າຢາກເຈາະໃຫ້ມັນແລ້ວຊີ້ນະ ກໍຢາກໃຫ້ນ້ອງເພິ່ນໄດ້ໃຊ້ຫັ້ນແຫຼະ ບໍ່ໄດ້ໃຊ້ ຂັ້ນຕ່ຳກໍສັກ 2 ອາທິດພຸ້ນແຫຼະ. ເອີ ຄິດວ່າເດ້ ເນາະ ຊ່າງກະໂອເຄຢູ່ວ່າເນາະ ຊ່າງເນາະ. ເອົາ ເຂົາວ່າເຮົາຊວນດິນອອກກ່ອນ ແລ້ວເຈາະນ້ຳກ່ອນຫັ້ນນະ. ບາງເທື່ອຊ່າງມັນຮ້ອນ ແລ້ວພໍໄດ້ມາສູບນ້ຳ ຊ່ວຍໜ້າຊ່ວຍຕາເນາະ. ໂອ້ຍ ເອີ ໂອ້ ນີ້ ຜ່ານຕົວນີ້ກ່ອນ ຊວນໄລ່ໄປບໍ່? ໄລ່ໄປພຸ້ນ ເອີ ເພິ່ນຈະເອົາຈອມລົງກ່ອນໂລດໄດ໋ ພູເດ້ເນາະ. ເອີ ແລ້ວຊ່ອນຊ່ອຍກັນພີ່ນ້ອງເອີຍເນາະ ຜູ້ໃດມາກະຜູ້ເລັກຜູ້ນ້ອຍເນາະ ບໍ່ແອນ. ຫາກຊ່ວງນີ້ກະຍັງຮ້ອນຢູ່ໄດ໋ ຊ່ວງນີ້ກະ ຊີ້ນະ ຂະໜາດຢືນຢູ່ຍັງຮ້ອນ. ເອົາແຫຼະ ນ້ອງໂອໃສ່ເສື້ອໃໝ່ແທ້ມື້ນີ້ເນາະ. ວ່າຄືເສື້ອອັນວ່ານັ້ນແທ້ບໍ່? ເລີ່ມແຮງກວ່າບໍ່ແຊນແລ້ວ ເອົາແຫຼະ ນ້ອງໂອເຈົ້າວ່າບໍ່? ຢ້ານຢູ່ເນາະ ບໍ່ໃຫຍ່ເທົ່າບໍ່ແຊນດອກ. ເອີ ໄປສັງເກດວ່າລາວໃຫຍ່ ນ້ອງໂອຈັກໂລ ນ້ອງໂອ? 60 ປາຍ ໄມ້ຕົກ ໄມ້ຕົກ. ໂອ້ ຂອງແທ້ໃຊ່ໄໝນະ? ຄ່ອຍຊວນໄປແຫຼະ ມັນ ຜູ້ໃດຖ້າເອົາຊວນດິນຊວນຫຍັງແລ້ວ ພຸ້ນແຫຼະຈັ່ງຊິເລີ່ມດຳເນີນການ. ຕອນນີ້ກໍຍັງ ອັນນັ້ນກ່ອນ ເຮົາເຄຍໝ່ອງນີ້ກ່ອນ ກໍບໍ່ໄດ້ວ່າຊິໃຫ້ເຮັດແລ້ວດອກພີ່ນ້ອງ ຄ່ອຍຊວນໄປມື້ໜ້ອຍໆແຫຼະ ຫຍັບອອກໄປກ່ອນຫັ້ນນະ. ເພາະວ່າເຮົາຊວນອອກໄປ ແຄ່ເຮົາ ມັນກໍບໍ່ໄດ້ເສຍຫາຍຫຍັງນະ ເພິ່ນ ດິນມັນກໍຍັງຢູ່ນີ້ຄືເກົ່າ ແຄ່ເຮົາຫຍັບດິນອອກມານີ້ຊື່ໆ ພໍໄດ້ທາງນ້ຳທາງໃນກ່ອນ ແລ້ວກໍໃຫ້ເພິ່ນໃຊ້ກ່ອນ. ແມ່ນບໍ່ນ້ອງໂອ? ແມ່ນໆ. ຖືກຢູ່ບໍ່ຂ້ອຍເວົ້ານີ້? ຖືກ. ເຫັນວ່າບໍ່ຖືກ ແຕ່ວ່າຢາກໃຫ້ໄດ້ໃຊ້ນ້ຳໄວ້ກ່ອນຫັ້ນນະ. ໂດຍ. ແມ່ນແລ້ວວ່າເນາະ. ໂດຍ. ບໍ່ໄດ້ໃຊ້ນ້ຳ ກະນ້ຳໃກ້ໆນີ້ກະມີຢູ່ ນ້ຳໃນກະນ້ອງແຕ ນ້ອງສາວເທືອງນີ້ກະມີຢູ່ ແຕ່ວ່າທາງນ້ອງເພິ່ນກໍມີງົບແລ້ວນະ ກໍເລີຍວ່າຢາກເຈາະໃຫ້ໃຊ້ຂອງເພິ່ນເອງເລີຍ ມັນຈະງ່າຍເນາະ. ດີທີ່ສຸດ ເອີ ເອງເນາະ. ມັນກໍຢູ່ໃນພື້ນທີ່ລາວເອງ ມັນກໍຍັງບໍ່ໄດ້ໄປໄກຊີ້ນະ ຈັ່ງບໍ່ໄດ້ຫິ້ວໄກ. ບາງເທື່ອຊ່າງເພິ່ນເມື່ອຍເພິ່ນຫຍັງກໍພໍໄດ້ສູບນ້ຳ ຊ່ວຍໜ້າຊ່ວຍຕາ ເຢັນໆ. ຜູ້ຮັບແກ່ນ້ຳກໍຄືຊິເປັນຜູ້ເກົ່າເນາະ. ຄືເກົ່າ ຄືເກົ່າ. ເອີ ທາງອ້າຍໝານຄືເກົ່າຫັ້ນແຫຼະ. ດີໃຈນຳນ້ອງເພິ່ນຫຼາຍ ໆ ບໍ່ໄດ້ ບໍລິເວນນີ້ເລີຍເດ້ເນາະ. ເອີ ບໍລິເວນນີ້ແຫຼະເນາະ ຄອບ ປະມານເຄິ່ງໜຶ່ງນະ ເຟື່ອງໜຶ່ງເນາະ ເຟື່ອງໜຶ່ງ. ເພື່ອວ່າມັນວິດແດນໄປຈັກ 50 ເຊັນເນາະ. ເພື່ອມັນມີບັນຫາຂຶ້ນມາ. ມີບັນຫາຂຶ້ນມາໜ້ອຍ ຖືກນ້ຳບາດານນ້ອງໂອ ເພິ່ນວ່າ ໂອ້ຍ ເຈາະນ້ຳບໍ່? ເອີ ເອີ ບໍ່ໄດ້ເຈາະກໍໄດ້ເດີ ວ່າດອກ ເຈາະແບບບູຮານເນາະ ເຈາະແບບບູຮານເນາະ ໃດກະ ຮະ. ມັນບໍ່ຄິດຫາແກ່ນ້ຳ ໃສ່ທາງລົດກະບະເພິ່ນນີ້ແຫຼະ. ເອີ ເຈົ້າ ພີ່ນ້ອງເອີຍ ນ້ອງໂອເລີ່ມເຫື່ອແຕກແລ້ວ ພີ່ນ້ອງເອີຍເນາະ. ເປັນຊ່າງນີ້ ເປັນຊ່າງນີ້ດີ ຮະ ເດັກກໍບໍ່ຢ້ານ ເຮົາກໍບໍ່ໄດ້ຢ້ານຄືກັນ ເຮົາກໍແຂ່ງຢູ່ນີ້ເຫັນບໍ່? ເອີ ບໍ່ຢ້ານ ບໍ່ຢ້ານຍ້ອນຫຍັງຊັ້ນ? ຫາເອງຕິ. ເງິນນີ້ເກັ່ງເນາະ ເງິນນີ້ເນາະ. ແມ່ນຄວາມ. ຖ້າບໍ່ມີເງິນມັນບໍ່ໄດ້ເມຍບໍ່? ຕາຍແລ້ວ ບັດນີ້ມີເງິນເທົ່າໃດຊະນ້ອງໂອ? ບໍ່ມີຈັກກີບເລີຍ. ບໍ່ໄດ້ ບໍ່ໄດ້ ບໍ່ໄດ້ດອກເມຍ. ມັນເປັນຫຍັງດອກເນາະ ນ້ອງໂອເນາະ. ບໍ່ໄດ້ກໍບໍ່ເອົາ. ຢູ່ເປັນໂສດຊະກ່ອນ. ອໍ ຫຼາຍເຕີບຢູ່ເດ້ ບ່າວຈິດ. ຕົວໄດ້ ເຮົາກໍກຳລັງເລີ່ມຊວນເນາະ. ມັນກໍບໍລິເວນກອງນີ້ເລີຍເດ້ນີ້ ກອງນີ້ ເບື້ອງນີ້. ຫຼາຍເຕີບເດ້ນີ້ເນາະ. ຫຼາຍເຕີບແລ້ວ. ຄືຊົງຊິບໍ່ຫຼາຍປານໃດດອກ. ຄ່ອຍຂຸດໄປ. ມັນກະບໍ່ແລ້ວປຸບປັບແລ້ວດອກເນາະ. ຄ່ອຍຊວນກັນໄປແຫຼະເນາະ ເຂົາວ່າ. ແມ່ນຊິວ່າໃຫ້ແລ້ວພາຍໃນ ຍັງຈະໄດ້ຫຼາຍຄລິບຢູ່ດອກ ພວກເຈົ້າຊວນນີ້ແລ້ວ. ກໍໄປເອົາຂຸດຫ້ອງນ້ຳໄດ້ບໍ່? ເຮົາຂຸດຫ້ອງນ້ຳກໍຕັ້ງຫຼາຍມື້ເນາະ. ໃຫ້ມັນດິນມັນຍັງບໍ່ທັນແໜ້ນ ມັນຊວນງ່າຍຢູ່. ຄັນໜ້າຜູ້ສາວນະ ຄັກຈະໄດ້ປ່ອງເຮງ. ຫັ້ນນະ. ແນວໃດບໍ່ຈິດນີ້ບໍ່ໄດ້ເນາະ. ບໍ່ໄດ້ເຄີຍໄປປ້ານຄັນນາຜູ້ສາວຈັກເທື່ອໃດ. ບໍ່ເຄີຍບໍ່? ບໍ່ເຄີຍເນາະ. ປ້ານເປັນຢູ່ບໍ່ລະຄັນນາ? ວ່າ ບໍ່ຮູ້ເວົ້າແນ່ ແມ່ນ ຄັນນາເທົ່າໃດແຫຼະ? ຄັນນາບຸ້ງຄືຄັນນາຊາມ ຫຼືຄັນນານູນເນາະ. ບ່າວແສນຄິດວ່າຢາກຊວນດິນອອກແລ້ວກະ ເພື່ອຕາມທີ່ວ່າ ໂອ້ ພວກເຮົາຊິຖ້າຊ່າງເພິ່ນເຮັດແລ້ວເບິດຊີ້ນະ ມັນກໍດົນເຕີບແລ້ວເນາະ. ເຮົາກໍຢາກໃຫ້ນ້ອງເພິ່ນໃສ່ນ້ຳຊີ້ນະ ຄັນຄືວ່າ ແຕ່ວ່າຂອງຂີ້ດິນນີ້ເຮົາຊິຂົນເຂົ້າເອງນີ້ເນາະ ບໍ່ໄດ້ໃຊ້ລົດເນາະ. ແມ່ນ. ຄືເຫັນໃນລາວ ລາວຄືວ່າຂົນເຂົ້າເນາະ ແມ່ນບໍ່? ຂົນເຂົ້າເອງ. ພໍດີເດ້ ຊະ ບໍ່ເປັນຫຍັງ. ໂອ້ ອັນນີ້ຄືຊິຂຸດ ມັນວ່າ ສົມມຸດວ່າເຮົາຊິເອົາໄປຢາຍໃສ່ທາງອື່ນກ່ອນ ກະເພິ່ນຢ້ານວ່າມັນບໍ່ພໍຕາລາງບັດນີ້ນະ. ແມ່ນ ເນາະ ເນາະ. ເວັນໆ ວ່າຊິເຈາະນ້ຳບາດານຢູ່ນີ້ບໍ່ດຽວນີ້? ວ່າຊິເຈາະເຂົ້າມາແຫຼະ. ຖືວ່າມີເປົ້າໝາຍຢູ່ນີ້ ພີ່ນ້ອງເອີຍ. ຄ່ອຍຂຸດໄປແຫຼະເນາະ ແຕ່ຂະໜາດອັນວ່າເພິ່ນມຸດເຂົ້າໄປໃນຖ້ຳ ເອົາເຈາະທອງແມ່ນບໍ່? ຂ່າວເລື່ອງນັ້ນເນາະ ເອົາເວົ້າໄດ້ກໍເນາະ ພີ່ນ້ອງເອີຍ ເອົາຂ່າວເລື່ອງອັນວ່າທີ່ເພິ່ນເຂົ້າໄປອັນຫຍັງ ເຂົ້າໄປໃນຖ້ຳຫັ້ນເນາະ ຂຸດທອງ ຂຸດທອງນະ ພີ່ນ້ອງເອີຍ. ປິດລອດເສຍເນາະ ລອດແລ້ວ ພີ່ນ້ອງເອີຍເນາະ ກໍດີໃຈນຳເພິ່ນ ເຫັນຂ່າວແລ້ວກໍ ເນາະ ກໍຕິດຕາມຂ່າວຢູ່ ພີ່ນ້ອງ ແຕ່ວ່າເຮົາກໍບໍ່ໄດ້ອອກມາເວົ້າໃນຄລິບໃນຫຍັງຊີ້ນະ. ຊົມເຊີຍພະນັກງານ ຊົມເຊີຍທາງອັນ ທາງລາວ ຝັ່ງໄທ ທີມງານເບິດທຸກຄົນ ທາງຝັ່ງໄທ ພີ່ນ້ອງເນາະ ທາງເຈົ້າໜ້າທີ່ເພິ່ນເບິດທຸກຄູ່ທຸກຄົນນັ້ນແຫຼະ ໃຜນະ ທາງຝັ່ງລາວຝັ່ງໄທ ທີ່ວ່າເພິ່ນຊ່ອຍກັນຄົ້ນຫາຄົນທີ່ວ່າຕິດຖ້ຳເນາະ ໂດຍ ຈົນພໍ້ຈົນເຫັນ ພີ່ນ້ອງເອີຍ ຖືວ່າ ປາໂທ້ ພັກຜ່ອນກໍໄດ້ນ້ອງເອີຍ ຈະແກ້ເສື້ອເດນີ້ ບໍ່ແກ້ກໍໄດ້ ຜູ້ໄປນັ່ງຢູ່ ເຊົາກ່ອນກໍໄດ້ ໄປ ມັນຮ້ອນ ໃຫ້ມັນແລງໆກວ່ານີ້ອີກກ່ອນ ໃຫ້ມັນຊ່ວງບໍ່ມີແດດຫັ້ນນະ ເນາະ. ອັນນີ້ຄືຂັ້ນເລີ່ມຕົ້ນເດ້ ອັນນີ້ນະ ຍັງຊິໄດ້ຊວນຫຼາຍຢູ່ດອກ ໝາຍພອກມັນ ໝາຍພອກມັນ ໝາຍພອກໄວ້ຊີ້ເດ້ ໃຫ້ຮູ້ວ່າ ຈຸດນີ້ຊີ້ນະ. ນ້ອງໂອນີ້ ຄັນວ່າເຮັດວຽກນີ້ ຢາກແກ້ເສື້ອໂລດເນາະ ແມ່ນບໍ່ນ້ອງໂອ? ມັນຮ້ອນແມ່ນບໍ່ນ້ອງໂອ? ແດດບໍ່? ເດ້ ມັນກໍເປັນແປ້ວເດ້ນະ ເພາະວ່າຊ່ວງ ຄັນວ່າມັນ ຄັນຄືວ່າໂຕນັ້ນມັນວູບເຂົ້າໄປໄດ້ ຊິຊວນຮ້ອນງ່າຍຢູ່ໂຕນີ້. ເຮົາກໍຊວນມາຂ້າງນີ້ແດ່. ດຽວຊິຊວນຊ່ອຍແລ້ວ ຄັນວ່າມີຊິຊວນອີກນະ. ມີຢູ່ບໍ່ຊິຊວນນະ? ມີ. ຂຸດໜອງປາ ໃຫ້ມັນຄ່ຳໆກວ່ານີ້ກ່ອນ ຊວນໃສ່ກັນ ຜູ້ລະຊວນສອງຊວນ. ຂີ້ດິນຊາຍນະເພື່ອນຂ້ອຍ ຂອງຫ້ອງນ້ຳຂ້ອຍຊວນເທື່ອດຽວແລ້ວ ຫຼາຍໆນະ ໃນຫ້ອງນ້ຳນະ. ທາງແລ່ນຂຶ້ນວິທະຍຸຂອງມົນລະເກົ່າໄປນະ. ຂີ້ດິນຊາຍລົດໜຶ່ງຊວນປະມານ 20 ນາທີ ງ່າຍແລ້ວເບິດ. ຕົວລະ 2,000. ມາແລ້ວທາງນັ້ນ. ມີກຳໄລ ມີກຳໄລຕົວລະພັນ. ສະບາຍດີ. ພີ່ນ້ອງເອີຍ ລາວມາໃສລະ? ກະບາບລາວ ພີ່ນ້ອງນັ້ນກໍໄດ້. ພໍ່ໃຫຍ່ວັນໄຊເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ທີ່ວ່າບ່າວແສນເຂົ້າມາມື້ນີ້ກະ ນີ້ແຫຼະ ມີເລື່ອງແບບນີ້ແຫຼະ ຢາກມາຄຸຍກັບນ້ອງເພິ່ນຫັ້ນນະ ວ່າຢາກມາຍັບຍ້າຍດິນລອງເບິ່ງຫັ້ນນະ. ເພື່ອເຮົາກະຢາກເຈາະໃຫ້ນ້ອງເພິ່ນເນາະ. ແລ້ວ ໃຫ້ມັນແລ້ວ. ຢາກໃຫ້ມັນແລ້ວ ຢາກໃຫ້ເພິ່ນ ນ້ອງເພິ່ນໃຊ້ພ້ອມຫັ້ນແຫຼະ. ເຮັດໄປທີລະຂັ້ນທີລະຕອນເນາະ. ແລ້ວໄວກໍໄດ້ໃຊ້ໄວແມ່ນບໍ່ລະນ້ອງໂອ? ໂດຍ. ມີນ້ຳເຮົາເອງນີ້ເດ້. ອັນນີ້ ດີໃຈຢູ່ແມ່ນບໍ່? ໃຄ ຢູ່ກັນດີໃຈເນາະ. ໂອ້ ພໍແຮງເດ້ເນາະ ເມືອເຈາະຢູ່ນາບໍ່ຈິດເດີ. ໂຢ ພີ່ນ້ອງເນາະ ໄດ້ນ້ຳເພື່ອເທົ່າໃດເຈົ້າວ່າເນາະ 8000 ພຸ້ນ 90 ພຸ້ນແຫຼະ. 8000 ກໍລອງເບິ່ງໂລດແຫຼະ ກໍບວກອັນວ່າຄ່າອັນຂົນນ້ຳໃສ່ອີກບາດນີ້ ຂົນນ້ຳກໍລ້ານໜຶ່ງເນາະ. ເອີ ໄລ່ໄປເລີຍ ໝື່ນໜຶ່ງ 6 ລ້ານ ໝື່ນໜຶ່ງ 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 ໄລ່ໄປເລີຍ 6 ລ້ານພໍດີ. ແກ່ນ້ຳແກ່ໃນ ບັດນີ້ຊາຊື້ຢູ່ຊື້ກິນນັ້ນນີ້ບັດນີ້ ຂ້າບໍ່ແອນກິນນ້ຳອີກເດ້ບາດນີ້. ເອົ້າ ມື້ໃດຊິເອົາຊ່າງມານັ້ນ? ອັນນີ້ກໍຄືວ່າມື້ອື່ນຊ່າງເພິ່ນວ່າ ມື້ອື່ນບໍ່? ເພິ່ນນັດ 2 ແລະຮອດມື້ພຸ້ນແຫຼະ ດຽວອັນວ່າ ສ່ວນດິນແລ້ວ ຈັ່ງຊິມື້ ຊິທາງມື້ໃດກໍຈັ່ງຊິແຈ້ງບອກເດີ. ແຕ່ວ່າຕອນນີ້ເຮົາກໍມາເຄຍເລື່ອງດິນກ່ອນ ພີ່ນ້ອງເອີຍເນາະ. ຄືເວົ້າແລ້ວ ຄືຕອນເພິ່ນມາຖອກເພິ່ນກໍເວົ້າແລ້ວກໍຄືຍັງບໍ່ຮູ້ວ່າຊິຈ້າງທາງໝ່ອງໃດຊີ້ນະເນາະ ຍັງບໍ່ຮູ້ວ່າຊິເຈາະ ວ່າຊິໄດ້ ວ່າຊິໄດ້ຫຼືບໍ່. ແມ່ນ. ມັນກໍບໍ່ມີບັນຫາດອກ. ແມ່ນ ເຮົາກໍເນາະ ມີງົບຢູ່ແລ້ວ ແຄ່ ໂອ້ຍ ຂ້ອຍເທົ່ານັ້ນ ຜູ້ຂ້າວ່າຊີ້ນະ ບໍ່ໄດ້ຢ້ານນະ ດິນຊ່ຳນີ້ນະ. ແມ່ນໆ ໂອ້ຍ ເນາະ ບໍ່ໄດ້ຢ້ານດອກ. ເອີ ຄິດເບິ່ງຂະໜາດກອງດຽວຍັງຊິໄປຢ້ານເນາະ ກະເຊີນຊິສີ່ກອງຍູ້ຜ່ານເນາະ. ເອີ ຊິບໍ່ໄປເລີຍບໍ່? ເອີ ຍັງຊິຍູ້ໃໝ່ໄປເລີຍເນາະ. ແມ່ນ ຊິຍູ້ເຂົ້າ ຍັງຊິຍູ້ເຂົ້າຕາລາງໄປເລີຍນີ້. ໂດຍ ໂອ້ຍ ນ້ຳເຢັນເນາະ. ເອົາແລ້ວ ນ້ຳເຢັນເຂົາເຈົ້າໄດ໋. ມາ ເອົາໄມ້ມາໃຫ້ບ່າວ. ເອົາແນວໃຈໄດ້ຫວານ. ຮະ ເອົາບາດນີ້ເນາະ. ຖືວ່າເລື່ອງເຮືອນເລື່ອງຊານນີ້ ເພື່ອຊິແລ້ວນີ້ບໍ່ທຳມະດາ. ໂອ້ຍ ບໍ່ແມ່ນເລື່ອງງ່າຍໆ. ເປັນແຕ່ຊ່າງມ້າງເນາະ. ແລ້ວມ້າງກໍເພື່ອຊິແລ້ວກໍໄປຂັ້ນຕອນອີກໄດ໋. ເອີຍ ມ້າງກໍເພື່ອຊິແລ້ວ ຂ້ອຍມ້າງບໍ່ແຮງເລີຍເຮືອນຂ້ອຍນະ ເພື່ອຊິແລ້ວ ໂອ້ ແຮງຍາກອີກ. ຕອກວີລົງວີ ໂອ້ຍ ເສຍດາຍໄມ້ເນາະ. ບໍ່ຍາກເນາະ. ເອີ ມ້າງຖິ້ມນະບໍ່ຍາກ. ມ້າງ ມ້າງເອົາໄປໃຊ້ງານອີກ. ມ້າງໃຊ້ງານຕໍ່ນີ້ຍາກ. ເຮົາຕ້ອງລະວັງເດ້. ຄັນມ້າງຖິ້ມນະບໍ່ຍາກເດ້. ວີລົງວີລົງວ່າຕິ. ແມ່ນ ຄັນມ້າງໃຊ້ງານຕໍ່ນີ້ຍາກໆເດ້. ພີ່ນ້ອງເອີຍ ແລະເນາະ ມີແຕ່ວ່າຕິດຕາມກັນໄປພີ່ນ້ອງເນາະ. ຊ່ວງແລງກໍຊິພາກັນແດດເບິດແສງແດດ ແລ້ວກໍຊິພາກັນ ເຈົ້າຊິຈັດແຈງບໍ່? ວ່າຢາກ ຈັດສວນເນາະ ວ່າຢາກສວນດິນຫຍັບອອກໄປໜ້ອຍໜຶ່ງ ເພາະວ່າມື້ວານນີ້ນະ ຖາມບ່າວລາວແລ້ວ ລາວວ່າຢາກເຈາະໝ່ອງນີ້ກໍໄດ້ ລາວວ່ານະ ກໍຊິຫຍັບດິນອອກຫັ້ນນະ. ລະຖາມລາວວ່າ ຄັນເຮົາຊິສວນດິນເຂົ້າໄປອັນກ່ອນກໍບໍ່ໄດ້ອີກບາດນີ້ ເພິ່ນຕ້ອງເທຄານກ່ອນບາດນີ້. ແມ່ນໆໆ. ມັນກໍຖືວ່າດົນເຕີບແລ້ວເພື່ອຊິແລ້ວເນາະ. ເວັ້ນອອກ ເວັ້ນອອກ. ທາງວ່າແສງກໍຢາກ ທາງນ້ອງຢາກເຈາະໃຫ້ເພິ່ນແດ່ຫັ້ນນະ. ແລ້ວເນາະ. ເພາະວ່ານ້ອງຊິໄດ້ຫຍຸ້ມນ້ຳຫຍຸ້ມຫຍັງອາບຢູ່. ອ້າວເນາະ ກໍຢູ່ເຮືອນເຈົ້າຂອງເອງຊີ້ນະ ອັນຊິຖ້າຮອດ ຊ່າງມາເຮັດ ໃຜວ່າຊິຖ້າຈົນຮອດເຮືອນແລ້ວເບິດທຸກຢ່າງແລ້ວກໍຈຶ່ງມາເຈາະຊີ້ນະ. ໂອ້ ນ້ຳນີ້ຈະວ່າໄປຊື້ນຳປະມານຕະກີ້ຈັກ. ແມ່ນໆ. ບໍ່ ແມ່ນຢູ່. ເອົ້າ ຂ້ອຍຊິຈົບຄລິບກ່ອນເດີ. ເອົາ ສະບາຍດີເດີ. ຂ້ອຍກໍຊິຈົບຄືກັນແລ້ວຂ້ອຍກໍ. ໄປພີ່ນ້ອງເອີຍເນາະ ຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີ.